ຜູ້ໃຫ້ທຶນ ແລະ ຄະນະກຳມະການຄຸ້ມຄອງໂຄງການກໍ່ສ້າງອາຄານສຸກສາລາເມືອງວຽງພູຄາ ແຂວງຫຼວງນ້ຳທາ ລົງກວດກາຄວາມຄືບໜ້າຂອງໂຄງການ. ເພື່ອເປັນການລົງກວດກາຄວາມຄືບໜ້າຂອງໂຄງການກໍ່ສ້າງອາຄານສຸກສາລາຫຼັງໃໝ່ ບ້ານນ້ຳກາບເໜືອ ກຸ່ມທົ່ງລາດ ເມືອງວຽງພູຄາ ແຂວງຫຼວງນ້ຳທາ, ວັນທີ 16 ມັງກອນ 2026 ນີ້, ຜູ້ໃຫ້ທຶນ ແລະ ຄະນະກຳມະການຄຸ້ມຄອງໂຄງການກໍ່ສ້າງອາຄານສຸກສາລາເມືອງວຽງພູຄາ ແຂວງຫຼວງນ້ຳທາ ໄດ້ລົງກວດກາເບິ່ງຄວາມຄືບໜ້າຂອງໂຄງການ, ໃຫ້ກຽດເຂົ້າຮ່ວມລົງຕິດຕາມໃນຄັ້ງນີ້ ໂດຍທ່ານ ຕຽງສະໝອນ ພອນປະເສີດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ທ່ານ ໂລລິດ ບັບບາ ເລຂາເອກປະຈຳສະຖານທູດອິນເດຍປະຈຳນະຄອນຫຼວງວຽງຈັນ, ທ່ານ ພູມອນ ຄຸນສິລິເຮືອງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີຄະນະກຳມະການຄຸ້ມຄອງໂຄງການກໍ່ສ້າງອາຄານສຸກສາລາຂັ້ນເມືອງ, ອົງການຈັດຕັ້ງຂັ້ນບ້ານ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານນ້ຳກາບເໜືອເຂົ້າຮ່ວມ. ທ່ານ ບຸນປັນ ວັນນະພົມ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ລາຍງານກ່ຽວກັບໂຄງການກໍ່ສ້າງອາຄານສຸກສາລາຫຼັງໃໝ່ ບ້ານນ້ຳກາບເໜືອ ກຸ່ມທົ່ງລາດ ເມືອງວຽງພູຄາ ແຂວງຫຼວງນ້ຳທາ ໃຫ້ທາງຄະນະໄດ້ຮັບຊາບວ່າ ໂຄງການໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານອິນເດຍ ພາຍໃຕ້ໂຄງການເຫັນຜົນໄວຂອງຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ອິນເດຍ ລາວ ປະຈຳປີ 2024 ໃນມູນຄ່າ 50 ພັນໂດລາສະຫະລັດ. ການກໍ່ສ້າງສຸກສາລານີ້ແມ່ນຕັ້ງຢູ່ບ້ານນ້ຳກາບເໜືອ ຫ່າງຈາກເທດສະບານເມືອງ 15 ກິໂລແມັດ. ກຸ່ມທົ່ງລາດມີຫົກບ້ານທີ່ຂຶ້ນກັບ ມີ 2,268 ຄົນ, ຍິງ 1,109 ຄົນ, ມີ 470 ຄອບຄົວ, 377 ຫຼັງຄາເຮືອນ, ມີເຜົ່າອາຄາ, ເຜົ່າມົ້ງ, ລະເມດ, ກຶມມຸ. ໂຄງການໄດ້ຈັດຕັ້ງປະຕິບັດ ແລະ ຕັ້ງເສົາເອກວັນທີ 2 ມີນາ 2025 ມາຮອດປັດຈຸບັນໂຄງການກໍ່ສ້າງສຳເລັດແລ້ວ 95 ສ່ວນຮ້ອຍ. ສຸກສາລາແມ່ນເປັນອາຄານຊັ້ນດຽວ, ມີຂະໜາດກວ້າງ 14 ແມັດ, ຍາວ 21 ແມັດ, ມີເຈັດຫ້ອງ ຄື ຫ້ອງແມ່ ແລະ ເດັກ, ຫ້ອງກວດພະຍາດ, ຫ້ອງແພດຍາມ, ຫ້ອງປະຊຸມ, ຫ້ອງນອນຄົນເຈັບ, ຫ້ອງຈ່າຍຢາ, ຫ້ອງປະສູດ ແລະ ມີສາມຫ້ອງນ້ຳ. ດ້ວຍການຮັບເໝົາກໍ່ສ້າງຂອງບໍລິສັດອະນຸວົງກໍ່ສ້າງຈຳກັດຜູ້ດຽວ, ໃຊ້ເວລາການກໍ່ສ້າງ 12 ເດືອນ. ຫາກການກໍ່ສ້າງສຸກສາລາດັ່ງກ່າວສຳເລັດ, ແມ່ນຈະຊ່ວຍໃຫ້ມີຄວາມສະດວກສະບາຍໃຫ້ແກ່ປະຊາຊົນ, ກໍຄືຊາວເມືອງວຽງພູຄາທີ່ຢູ່ຫ່າງໄກສອກຫຼີກ, ຜູ້ທີ່ເຈັບເປັນໄດ້ຮັບການປິ່ນປົວສຸຂະພາບຢ່າງທັນການ ແລະ ເຮັດໃຫ້ສຸຂະພາບແຂງແຮງດີ, ສາມາດສ້າງເສດຖະກິດຄອບຄົວ, ເຮັດໃຫ້ຄອບຄົວມີຄວາມຜາສຸກ, ເສດຖະກິດໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ.